ທຸກຄົນ, ມື້ນີ້ຊິເອົາບັນຍາກາດການໄປກວດສຸຂະພາບຢູ່ເກົາຫຼີມາໃຫ້ເບິ່ງ. ເລີ່ມຕົ້ນຈາກອາປ້າເພິ່ນບໍ່ສະບາຍມາບາງເທື່ອແລ້ວ, ແລ້ວກໍປະມານ 2 ປີແລ້ວເນາະ ທີ່ບໍ່ໄດ້ໄປກວດສຸຂະພາບ. ຫອບລູກມາລຸງຕຸງນັງເພື່ອໄປບ້ານພໍ່ປູ່ຢູ່ມາຊານ, ໃຊ້ເວລາປະມານ 5 ຊົ່ວໂມງກວ່າໆ ກັບຄົນເກົາຫຼີຢູ່ໃນລົດໄຟເນາະ. ຄວາມເຫັນແກ່ໂຕ ເອົາຖົງກະເປົາມາວາງໄວ້ເພື່ອບໍ່ໃຫ້ຄົນອື່ນໄດ້ນັ່ງ. ເບິ່ງແມ, ອັນນີ້ຄືມາລະຍາດທີ່ບໍ່ດີທາງສັງຄົມແຮງເນາະ. ໃນການເດີນທາງເນາະ, ຊ່າງຮັກລາວບໍ່ດື້ເລີຍ. ອາກາດມື້ນີ້ກະແມ່ນເຢັນສະບາຍດີເນາະ, ເພາະວ່າເປັນຊ່ວງລະດູໃບໄມ້ປົ່ງ 15-14 ອົງສາໃນຊ່ວງກາງເວັນ. ເມື່ອມາຮອດບ້ານພໍ່ປູ່ແລ້ວເນາະ, ພໍ່ປູ່ກະໄດ້ຈັດຕຽມຢາທີ່ເພິ່ນໄປຮັບມາໄວ້ໃຫ້ເຮົາກ່ອນໜ້ານີ້ແລ້ວ. ເຮົາກໍຕ້ອງໄດ້ກິນຢາໂຕນີ້ເນາະໃນຕອນແລງ ເພື່ອຖ່າຍອອກເປັນນ້ຳ, ເຮົາຈຶ່ງໄດ້ໄປກວດຫາກະເພາະລຳໄສ້ ແລ້ວກະລຳໄສ້ງ່າຍວ່າ ເຮົາມີບັນຫາຫຍັງບໍ່, ເຮົາມີມະເຮັງມີຫຍັງບໍ່. ຄືຢາກບອກວ່າເດີນທາງມາເມື່ອຍແລ້ວເນາະ, ມາກິນຢາໂຕນີ້ໃສ່ກະແຮງເມື່ອຍຫຼາຍ ເພາະວ່າຕ້ອງໄດ້ທ່ຽວຖ່າຍເນາະ ເພື່ອໃຫ້ຖ່າຍອອກມາເປັນແຕ່ນ້ຳຊື່ໆເລີຍ. ການກວດສຸຂະພາບຢູ່ສູນເກົາຫຼີເນາະ, ເຮົາຕ້ອງໄດ້ຈອງກ່ອນເດີ້. ສຳລັບຄົນເກົາຫຼີເອງຈະມີສະຫວັດດີການສ່ວນລົດ 50% ບໍ່ ສຳລັບປະກັນໄພເນາະ, ເຂົາເຈົ້າມີປະກັນໄພສຸຂະພາບໃຫ້. ແຕ່ສຳລັບຄົນຕ່າງປະເທດຄືເຮົາເນາະ ຕ້ອງໄດ້ເສຍ 100% ເລີຍ. ຄືຢາກບອກວ່າແພງແຮງ. ທ່ານໝໍນັດ 7 ໂມງເຄິ່ງເນາະ, ເຮົາຕ້ອງໄດ້ກວດສຸຂະພາບຢູ່ຫຼາຍຢ່າງ, ເຮົາກໍຟ້າວມາ, ມາເຖິງສູນກວດສຸຂະພາບແລ້ວ ເຮົາກໍຕ້ອງໄດ້ຕຽມພາສປອດ, ຕຽມຫຼາຍໆຢ່າງມາເພື່ອຢັ້ງຢືນຕົວຕົນເນາະ. ສຳລັບອາມ່າກໍໄດ້ກວດຫຼາຍຢ່າງແຮງ, ໄດ້ກວດເລືອດ, ໄດ້ເຊັກຮ່າງກາຍ, ເຮົາມີໄຂມັນ, ກະດູກ, ກ້າມຊີ້ນເທົ່າໃດ, ຈັດຢູ່ຄົນປະເພດຫຍັງ, ແລະກໍໄດ້ກວດຄວາມກະຕຸ້ນຂອງຫົວໃຈ, ຕັ້ງສົ່ງເບົາຫວານ, ແມ້ກະທັ່ງຄວາມຄິດຂອງສະໝອງເນາະ, ເຮົາຍັງໄດ້ກວດເລີຍ. ໄດ້ນຸ່ງຊຸດງາມໆຂອງສູນເພິ່ນແລ້ວ ກຽມໄວ້ໃຫ້ເຮົາເນາະ, ເວລາເຮົາໄປກວດມົດລູກ, ມະເຮັງເຕົ້ານົມຫຍັງຕ່າງໆ ແລະ ທ້າຍທີ່ສຸດຄືກວດກະເພາະລຳໄສ້ ຕ້ອງໄດ້ດົມຢາສະຫຼົບ, ໃຊ້ເວລາກວດຢູ່ລາວໆປະມານ 1 ຊົ່ວໂມງ. ລວມໆແລ້ວການກວດທີ່ຍາວນານວ່ອງໄວຄຸ້ມຄ່ານີ້ແມ່ນໃຊ້ເວລາຢູ່ປະມານເຄິ່ງມື້ 4 ຫາ 5 ຊົ່ວໂມງເນາະ ແລະກໍໄດ້ຮູ້ຜົນໃນມື້ເລີຍອີກ ຄືຄັກແຮງ. ທ່ານໝໍບອກຄ່າວໆວ່າເຮົາຈັດຢູ່ຄົນຈຳພວກໃຊ້ສະໝອງຫຼາຍຢູ່ ຄືຄົນອາຍຸ 20 ປີ ແລະ ຈັດຢູ່ຄົນທີ່ມີໄຂມັນຫຼາຍ, ເຊິ່ງເຮົາຄິດມາຕະຫຼອດວ່າເຮົາຈັດຢູ່ຈຳພວກຄົນຈ່ອຍເນາະ, ແຕ່ບໍ່ແມ່ນ, ເພາະເພິ່ນເວົ້າວ່າກວດຕ່າງໆໃຫ້ເຮົາ, ເພິ່ນຈະສົ່ງຜົນກວດຕ່າງໆໃຫ້ເຮົາທາງອີເມວເນາະ ແລະ ເຮົາຈະໄດ້ຜົນກວດເປັນປຶກໆໜາໆເລີຍທຸກຄົນ. ໂອມາຍກອດ ສະເພາະຂອງອາມ່າເອງຄືບໍ່ມີບັນຫາຫຍັງຫຼາຍຢ່າງ, ມີແຕ່ແຄລໍຣີໃນເສັ້ນເລືອດສູງ, ໄຂມັນສູງ, ຕ້ອງອອກກຳລັງກາຍສີ່ຄັ້ງຕໍ່ອາທິດ ແລ້ວກະອອກກຳລັງກາຍຈຳພວກຍົກນ້ຳໜັກເນາະ ທີ່ທ່ານໝໍເພິ່ນບອກ ແລະ ໃຫ້ງົດອາຫານຂອງຫວານ, ຊີ້ນກໍກິນໄດ້ແຕ່ຊີ້ນທີ່ບໍ່ມີໄຂມັນເທົ່ານັ້ນ ແລະ ເພິ່ນຍັງໃຫ້ທ່າອອກກຳລັງກາຍແຕ່ລະມື້, ການກິນອາຫານແຕ່ລະມື້ຕ້ອງກິນປະມານເທົ່າໃດອີກ. ຄືສ່ວນໂຕຄືທຶ່ງ ແລະ ດີແຮງສຳລັບການມາກວດໃນຄັ້ງນີ້. ປະທັບໃຈຫຼາຍຢ່າງ ແລະ ເຮົາກໍໄດ້ຮູ້ໃນສ່ວນທີ່ເຮົາບໍ່ເຄີຍຮູ້ມາກ່ອນຂອງຮ່າງກາຍເນາະ. ຖ້າໃຜສົນໃຈຢາກຮູ້ຫຍັງ ກໍສາມາດທັກເຂົ້າມາລົມນຳອາມ່າໄດ້, ຖ້າມີເວລາຈະມາຕອບໃຫ້ເນາະ. ແລະ ໃຜທີ່ພໍມີປັດໄຈຢາກຮູ້ພະຍາດສ່ວນໂຕຕົວເອງ ສາມາດໄປກວດທີ່ເກົາຫຼີໄດ້ ເພາະມັນປອດໄພ ແລະ ກໍເໝາະສົມທີ່ຈະຮັກສາຢູ່ຫັ້ນແທ້ໆ. ລວມແລ້ວການກວດສຸຂະພາບຢູ່ເກົາຫຼີກະບັນຍາກາດທີ່ເກັບມາໃຫ້ກໍມີປະມານເທົ່ານີ້ເນາະ. ທີ່ສຳຄັນຄືຕ້ອງໄດ້ໄປເອົາລູກ, ຫຼັງຈາກນັ້ນຄືເມື່ອຍແຮງ. ຫຼືວ່າແມ່ນໃຜທີ່ຢາກຮູ້ກ່ຽວກັບຂໍ້ມູນຕ່າງໆ ຕ້ອງເຮັດແນວໃດ, ການຈອງບໍ່ ຫຼືວ່າ ກ່ຽວກັບຄ່າໃຊ້ຈ່າຍຕ່າງໆເນາະ ກໍສາມາດຖາມມາໄດ້. ດຽວຖ້າມີເວລາແລ້ວ ອອມມາຈະມາຕອບໃຫ້ເດີ້.